ເນື່ອງໃນໂອກາດວັນກຳມະກອນສາກົນຄົບຮອບ 140 ປີ 1 ພຶດສະພາ 1886 ຫາ 1 ພຶດສະພາ 2026 ເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງສຳລັບຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານທົ່ວໂລກ. ແມ່ນວັນແຫ່ງການເຕົ້າໂຮມຄວາມສາມັກຄີໃນການລຸກຮືຂຶ້ນຕໍ່ສູ້ກັບຊົນຊັ້ນນາຍທຶນ ເພື່ອທວງໃຫ້ເພີ່ມຄ່າແຮງງານ ແລະ ຫຼຸດຜ່ອນຊົ່ວໂມງເຮັດວຽກລົງ, ເພື່ອພ້ອມກັນທວງເອົາສິດທິພື້ນຖານ ແລະ ຜົນປະໂຫຍດອັນຊອບທຳຈາກນາຍທຶນ. ດ້ານການຂະຫຍາຍຕົວຈົນເຖິງປັດຈຸບັນ ແມ່ນໄດ້ເຕີບໃຫຍ່ຂະຫຍາຍຕົວ, ເວົ້າສະເພາະຊົນຊັ້ນກຳມະກອນລາວພວກເຮົາ ແມ່ນໄດ້ເອົາໃຈໃສ່ໃນການສ້າງສາພັດທະນາປະເທດຊາດ, ເຮັດໃຫ້ປະເທດຊາດມີຄວາມຈະເລີນສີວິໄລ. ເນື່ອງໃນໂອກາດວັນກຳມະກອນສາກົນ 1 ພຶດສະພາ 1886 ຫາ 1 ພຶດສະພາ 2026 ຄົບຮອບ 140 ປີ, ສະຫາຍພັນໂທ ບຸນຕ້ອຍ ອຸທະວົງ ຮອງອຳນວຍການ ປະທານກຳມະບານຮາກຖານໂຮງງານຕັດຫຍິບກອງທັບ ໄດ້ໃຫ້ຮູ້ວ່າ ຖືວ່າເນື່ອງໃນໂອກາດວັນກຳມະກອນສາກົນ ຈະຄົບຮອບ 140 ປີ ວົນວຽນມາແຕ່ວັນທີ 1 ພຶດສະພາ 1886 ເຖິງ 1 ພຶດສະພາ 2026 ເນາະ. ຖືວ່າໂຮງງານພວກເຮົາໄດ້ເປັນກົມກອງໜຶ່ງທີ່ຂຶ້ນກັບກົມໃຫຍ່ພະລາທິການ ມີໜ້າທີ່ຜະລິດເຄື່ອງນຸ່ງຫົ່ມຮັບໃຊ້ກອງທັບ, ມີຈຳນວນຄົນທັງໝົດ 500 ກວ່າສະຫາຍ, ເພດຍິງກວມເອົາ 90 ເປີເຊັນ. ໃນນີ້ມີສະມາຊິກກຳມະບານ 400 ກວ່າສະຫາຍ, ມີໜຶ່ງຮາກຖານກຳມະບານ ແລະ 10 ໜ່ວຍຂຶ້ນກັບໂຮງງານ. ໃນປີຜ່ານມາ ພວກເຮົາໄດ້ຜະລິດ, ໄດ້ເອົາໃຈໃສ່ຊີ້ນຳນຳພາກຳມະບານ ແລະ ກຳມະກອນ ຜະລິດເຄື່ອງນຸ່ງຫົ່ມຕາມສັນຍາຂອງກົມອຸປະໂພກ ໃຫ້ທັນກັບການເບີກຈ່າຍ, ອອກແບບເຄື່ອງທຸກຊະນິດທີ່ຂັ້ນເທິງຕ້ອງການ ໃຫ້ມັນທັນກັບຄວາມຕ້ອງການເບີກຈ່າຍໃຫ້ກົມກອງທີ່ເຮັດໜ້າທີ່. ໃນຮາກຖານກຳມະບານ ພວກເຮົາຍັງໄດ້ສືບຕໍ່ຄັງເງິນ, ມີເງິນທຶນຈຳນວນ 75 ລ້ານກວ່າກີບ ເພື່ອນຳໃຊ້ເຂົ້າວຽກງານນະໂຍບາຍຕ່າງໆ. ພະນັກງານກຳມະກອນໄດ້ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳໃຫ້ກຳມະກອນ ດ້ວຍການປະຕິບັດລະບຽບວິໄນກອງທັບຂອງກົມກອງຢ່າງເຂັ້ມງວດ, ຕິດພັນກັບເນື້ອໃນຫ້າຂໍ້ແຂ່ງຂັນຫ້າເປັນເຈົ້າຂອງຄະນະກຳມະບານວາງອອກໃນປີຜ່ານມາ. ປະເມີນມີສະມາຊິກກຳມະບານດີເດັ່ນປະເພດ 1 ຈຳນວນ 350 ສະຫາຍ ແລະ ເພດ 2 ມີ 50 ສະຫາຍ. ທິດທາງໃນຕໍ່ໜ້າ ກຳມະບານພວກເຮົາຈະສືບຕໍ່ຊີ້ນຳນຳພາ ປະຕິບັດຄຳຂວັນຂໍ້ແຂ່ງຂັນຫ້າເປັນເຈົ້າມີຄວາມເຂັ້ມແຂງ ເພື່ອປົກປ້ອງສິດຜົນປະໂຫຍດອັນຊອບທຳຂອງກຳມະກອນຊາວຜູ້ອອກແຮງງານໃນກົມກອງ, ເອົາໃຈໃສ່ຕິດຕາມກວດກາຄຸ້ມຄອງໃຊ້ແຮງງານໃຫ້ຖືກຕ້ອງຕາມລະບຽບກົດໝາຍແຮງງານ, ເປັນຕົ້ນແມ່ນຮັບປະກັນຄວາມປອດໄພແຮງງານ, ການປ້ອງກັນສຸຂະພາບ, ສຸຂະອະນາໄມ ເພື່ອບໍ່ໃຫ້ເກີດພະຍາດ, ຊຸກຍູ້ໃຫ້ມີການກວດສຸຂະພາບປະຈຳປີໃຫ້ໄດ້ຢ່າງໜ້ອຍໜຶ່ງຄັ້ງຕໍ່ປີ, ພ້ອມກັນປົກປັກຮັກສາວັດຖຸຮັບໃຊ້ການຜະລິດໃຫ້ມີຄຸນນະພາບສູງ ແລະ ມີທັງປະລິມານ. ຖືວ່າໃນປີຜ່ານມາເນາະ ກໍເຖິງປັດຈຸບັນ ຖືວ່າໂຮງງານພວກເຮົານີ້ ກຳມະບານກໍໄດ້ສຸມໃສ່ຜະລິດເຄື່ອງນຸ່ງຫົ່ມອັນພິເສດໃນປີ 2025 ຖືວ່າຮັບໃຊ້ເຄື່ອງກ່ອນສວນສະໜາມ ໃຫ້ທຸກກ່ອນເຫຼົ່າລົບສວນສະໜາມ ຮັບໃຊ້ 50 ປີວັນຊາດທີ 2 ທັນວາ ຖືວ່າເຮັດສຳເລັດເນາະ ຈົບງາມ. ແລະ ນອກນັ້ນຍັງມີຮັບໃຊ້ອັນກ່ອນທີ່ໄປສະແດງຢູ່ຫວຽດນາມ ພວກເຮົາສາມາດເຮັດໃຫ້ໄດ້ທັນກັບເວລາ. ທຸກກ່ອນເວລາສວນສະໜາມມັນຖືວ່າແລ້ວກ່ອນກຳນົດ, ພວກເຮົາສາມາດເຮັດໄດ້. ເນື່ອງໃນໂອກາດວັນກຳມະກອນສາກົນທີ່ມາເຖິງນີ້, ຂ້າພະເຈົ້າຕາງໜ້າໃຫ້ຄະນະພັກ, ຄະນະອຳນວຍການ ພ້ອມດ້ວຍພະນັກງານກຳມະກອນໂຮງງານຕັດຫຍິບຂອງພວກເຮົາ ຂໍອວຍພອນໄຊອັນປະເສີດມາຍັງພັກລັດ, ການນຳກະຊວງປ້ອງກັນປະເທດ ແລະ ການຈັດຕັ້ງທຸກຂັ້ນ ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ການງານອັນມີກຽດສະຫງ່າຂອງທຸກທ່ານທຸກປະການ. ຂໍຂອບໃຈ. ໃນໄລຍະຜ່ານມາ, ພວກເຮົາໄດ້ເອົາໃຈໃສ່ຜະລິດຕາມແຜນຂອງກົມກອງອຸປະໂພກບໍລິໂພກ, ກໍຄືກະຊວງປ້ອງກັນປະເທດ, ໃຫ້ທັນກັບຄວາມຮຽກຮ້ອງຕ້ອງການຂອງກອງທັບ. ນອກຈາກນີ້, ພວກເຮົາຍັງໄດ້ສຸມໃສ່ວຽກງານຜະລິດເຄື່ອງນຸ່ງຫົ່ມຕາມລະດູການ, ແລະປັດຈຸບັນນີ້ ພວກເຮົາໄດ້ເລັງໃສ່ການຜະລິດເຄື່ອງລາຍສີຖົງແບບໃໝ່ ເພື່ອຕອບສະໜອງໃຫ້ແກ່ການກຽມພ້ອມສູ້ຮົບລາວ-ຣັດເຊຍ. ນອກຈາກນີ້ ເຮົາຍັງໄດ້ຜະລິດໝວກຊະນິດຕ່າງໆ ແລະ ບາແລັດບາ ເພື່ອຕອບສະໜອງໃຫ້ກອງທັບ ໃຫ້ສຳເລັດຕາມແຜນທີ່ວາງໄວ້. ເນື່ອງໃນໂອກາດວັນກຳມະກອນສາກົນຄົບຮອບ 140 ປີນີ້, ເຮົາຂໍອວຍພອນໄຊອັນປະເສີດມາຍັງການນຳພາກລັດ ກໍຄືກະຊວງປ້ອງກັນປະເທດ, ຄະນະນຳກົມໃຫຍ່ພະລາ, ເວົ້າສະເພາະແມ່ນຄະນະພັກ, ຄະນະບັນຊາໂຮງງານຕັດຫຍິບກອງທັບ, ຕະຫຼອດຮອດພະນັກງານກຳມະກອນທຸກທົ່ວໜ້າ, ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມທີ່ສົມບູນ, ພ້ອມກັນສືບຕໍ່ເຮັດສຳເລັດໜ້າທີ່ຂອງຂັ້ນເທິງວາງອອກ. ຂໍຂອບໃຈ. ສະເພາະຢູ່ໂຮງງານຕັດຫຍິບຂອງພວກເຮົາ ແມ່ນໄດ້ສຸມໃສ່ຜະລິດເຄື່ອງນຸ່ງຫົ່ມ, ອອກແບບເຄື່ອງຊະນິດໃໝ່ທີ່ຂັ້ນເທິງຕ້ອງການ, ເຮັດໃຫ້ມີປະສິດທິຜົນສູງ. ພ້ອມນັ້ນຍັງໄດ້ຈັດຕັ້ງປະຕິບັດວຽກງານນະໂຍບາຍຕໍ່ກຳມະກອນຜູ້ອອກແຮງງານ, ໂດຍສະເພາະວຽກງານນະໂຍບາຍ, ຂໍ້ກຳນົດກົດລະບຽບຕ່າງໆຂອງສູນກາງກຳມະບານລາວ ກໍຄືຫ້ອງການກຳມະບານກອງທັບວາງອອກໃຫ້ປາກົດຜົນເປັນຈິງ.